ກອງປະຊຸມທີ່ກຳລັງດຳເນີນໄປຢູ່ມຽນມານັ້ນ ແມ່ນມີຂຶ້ນໃນຂະນະທີ່ສະມາຄົມອາຊຽນສືບຕໍ່ການກະກຽມຕ່າງໆ ເພື່ອຮ່ວມເຂົ້າກັນເປັນປະຊາຄົມເສດຖະກິດໃນປີໜ້າ, ຊຶ່ງຈະມາພ້ອມກັບການຜ່ອນຜັນຂໍ້ຈຳກັດຕໍ່ການຄ້າ. ການຜິດຖຽງກັນເລື່ອງທະເລຈີນໃຕ້ແມ່ນຢູ່ໃນອັນດັບສູງສຸດຂອງການສົນທະນາກັນຢູ່ໃນກອງປະຊຸມທີ່ສຳຄັນທັງໝົດຂອງອາຊຽນປີນີ້. ລັດຖະມົນຕີຊ່ວຍວ່າການກະຊວງຕ່າງປະເທດສະຫະລັດສຳລັບເອເຊຍຕາເວັນອອກ ແດນຽວ ຣັດໂຊ ກ່າວວ່າ ການທີ່ຈີນເອົາຖານເຈາະນ້ຳມັນໄປຕິດຕັ້ງໄວ້ຊົ່ວຄາວຢູ່ໃນເຂດນ່ານນ້ຳທີ່ຫວຽດນາມກໍອ້າງເອົາກຳມະສິດນຳນັ້ນ ໄດ້ເຮັດໃຫ້ຄວາມເຄັ່ງຕຶງທະວີສູງຂຶ້ນຢູ່ໃນຂົງເຂດ. China as a large and ຈີນໃນຖານະເປັນປະເທດໃຫຍ່ ແລະ ມີອຳນາດນັ້ນ ກໍແມ່ນມີຄວາມຮັບຜິດຊອບພິເສດທີ່ຈະຕ້ອງສະແດງຄວາມຢັບຢັ້ງຊັ່ງໃຈ. ມັນມີຮອຍຕີນອັນບັກໃຫຍ່ທີ່ມາກັບອຳນາດທາງທະຫານ ຊຶ່ງບັງຄັບໃຫ້ເຮົາຕ້ອງວາງຕີນຂອງເຮົາລົງຢ່າງລະມັດລະວັງ ແລະ ຄ່ອຍໆກ້າວຍ່າງໄປຢ່າງລະມັດລະວັງ ເວລາທີ່ເຮົາຢູ່ໃນຂົງເຂດທີ່ຫຼໍ່ແຫຼມ. ສາດສະດາຈານ ປານີ ທານວັດທະນາຍາກອນ ທີ່ມະຫາວິທະຍາໄລຈຸລາລົງກອນ ເຕືອນວ່າຄວາມກ້າວໜ້າໃນບັນຫາໃຫຍ່ໆແບບນັ້ນແມ່ນຈະຍັງຊ້າຢູ່ຍ້ອນປະຫວັດສາດ. ແນ່ນອນ, ຂົງເຂດນີ້ໃນອະດີດແມ່ນເຕັມໄປດ້ວຍເຈດຕະນາລົມທີ່ໜ້າສົງໄສ ແລະ ຂາດຄວາມເຊື່ອໃຈກັນ, ໂດຍສະເພາະໃນແງ່ຂອງຄວາມສາມາດທາງທະຫານ, ໃນແງ່ຂອງການເຕີບໂຕຂອງພວກອຳນາດໃຫຍ່ໆ. ຂົງເຂດນີ້ໄດ້ຜ່ານຜ່າໄລຍະເວລາຫຼາຍສິບປີທີ່ມີແຕ່ຄວາມວຸ່ນວາຍໃນສະໄໝຫົວເມືອງຂຶ້ນ ແລະ ໃນສະໄໝສົງຄາມເຢັນ. ນັບຕັ້ງແຕ່ການກໍ່ລັດຖະປະຫານເມື່ອວັນທີ 22 ພຶດສະພາຜ່ານມານັ້ນ, ປະເທດໄທແມ່ນໄດ້ປະເຊີນກັບການກົດດັນທາງການທູດຈາກຝ່າຍຕາເວັນຕົກ, ອັນຮວມທັງການຕັດການຊ່ວຍເຫຼືອທາງທະຫານລົງ, ຊຶ່ງໄດ້ກໍ່ໃຫ້ມີຄວາມເປັນຫ່ວງຂຶ້ນມາວ່າມັນຈະຜັກດັນບາງກອກໄປສູ່ການມີຄວາມສຳພັນທີ່ໃກ້ຊິດຍິ່ງຂຶ້ນກັບປັກກິ່ງ. ຄະນະຜູ້ແທນໄທມີຄວາມຈຳເປັນທີ່ຈະຕ້ອງໃຫ້ຄວາມໝັ້ນໃຈແກ່ກອງປະຊຸມວ່າ ມັນຈະບໍ່ເປັນຈັ່ງຊັ້ນ ແລະ ວ່າໄທຈະເອົາທ່າທີທີ່ສົມດຸນກວ່ານັ້ນ, ຄືເຂົ້າພົວພັນກັບທຸກໆປະເທດ ເຊັ່ນ ມຽນມາ, ເຊັ່ນ ກຳປູເຈຍ, ຄືກັນກັບສະມາຊິກສ່ວນໃຫຍ່ຂອງອາຊຽນຫັ້ນ. ໄທຈະຕ້ອງມີການພົວພັນກັບທຸກຝ່າຍຫຼາຍຂຶ້ນ. ໃນປີນີ້ ມຽນມາໄດ້ຂຶ້ນເປັນປະທານຂອງອາຊຽນເປັນເທື່ອທຳອິດ, ແຕ່ວ່າໃນຂະນະທີ່ມຽນມາຈັດການກັບບັນຫາຄວາມຮຸນແຮງລະຫວ່າງຊຸມຊົນ ແລະ ການກະບົດ, ພ້ອມໆກັບຄ່ອຍໆຫັນປ່ຽນໄປຈາກການປົກຄອງໂດຍເຕັມຂອງກອງທັບນັ້ນ, ກໍມີຄວາມບໍ່ແນ່ໃຈໃນບາງສະມາຊິກຂອງອາຊຽນວ່າມຽນມາຈະສາມາດໃຫ້ການນຳພາທີ່ມີປະສິດທິພາບໄດ້ຫຼືບໍ່. ສະມາຄົມອາຊຽນທີ່ຖືກກໍ່ຕັ້ງຂຶ້ນມາໃນປີ 1967 ແມ່ນຖືກຂັບດັນໂດຍຫຼັກການແຫ່ງການບໍ່ຕິຕຽນສະມາຊິກ ແລະ ນັ້ນແມ່ນໄດ້ນຳໄປສູ່ຜົນຂອງກອງປະຊຸມທີ່ມີການເຫັນພ້ອມກັນແບບຄຸມເຄືອກ່ຽວກັບບັນຫາທີ່ສຳຄັນຕ່າງໆ, ຊຶ່ງພາໃຫ້ມີການຕັ້ງຂໍ້ສົງໄສຂຶ້ນມາວ່າອາຊຽນຍັງເປັນກຸ່ມຈັດຕັ້ງທີ່ມີຄວາມສຳຄັນຫຼືບໍ່ຢູ່ໃນໂລກທີ່ມີການປ່ຽນແປງຢ່າງໄວໃນເວລານີ້.